ຄົນ. ນີ້ຂອງດີເດີ ນີ້ຄືຂອງດີ ຂອງຫາຍາກເນາະ. ຜົນລະໄມ້ປ່າຊະນິດໜຶ່ງທີ່ມີລາຄາແພງເດີ. ຖາມວ່າຜູ້ໃດຮັບຊື້? ຄົນຈີນເຂົາຮັບຊື້ເນາະ ທຸກປີເຂົາຮັບຊື້ຕະຫຼອດ ແຕ່ວ່າມັນບໍ່ມີຂາຍໃຫ້ເຂົາເນາະ ບັນຫານະ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືວິຖີຊີວິດຂອງຊົນເຜົ່າອາຄາ ຖ່າຍທອດສົດມາຈາກປ່າອາເມຊອນຂອງລາວເລີຍທຸກຄົນ. ນີ້ ປີລະຄັ້ງກັບໝາກໄມ້ເນາະ ຜົນລະໄມ້ປ່າ ລາຄາໂລລະນັບລ້ານທຸກຄົນ ແຕ່ວ່າລ້ານກີບເດີ ບໍ່ແມ່ນລ້ານບາດເດີທຸກຄົນ. ດຽວຊິໃຫ້ເບິ່ງເດີ. ນີ້ ປີໜຶ່ງເທື່ອໜຶ່ງເນາະ ເພີ່ມວິຕາມິນໃຫ້ໃນຮ່າງກາຍທຸກຄົນ. ນີ້ເຫັນບໍ່? ຮູ້ສຶກວ່າຢູ່ຫັ້ນຕິດໆກັນມີສອງໜ່ວຍ ແລ້ວກະມີບ່ອນອື່ນແດ່. ຕອນນີ້ນ້ອງຊາຍຂອງຕາກ້ອງເພິ່ນຊິຂຶ້ນໄປເອົາລະ. ນີ້ເພິ່ນວ່າຢ້ານຊິຕົກໃສ່ຫົວ ໝາກຢັດໄດ້ນີ້. ໂອເຄທຸກຄົນ ຕອນນີ້ນ້ອງຊາຍຕາກ້ອງເພິ່ນກຳລັງຊິເອົາ. ແທ້ມັງເອີ. ໂຕນີ້ບໍ່ເຖິງໜ້ອຍໜຶ່ງ. ໂອເຄ ໂຕນີ້ແບບວ່າເປັນຫຍັງຄືວ່າເຂົາເຈົ້າຈຶ່ງຊື້ແພງຫັ້ນນະ? ມັນບໍ່ມີ ຫາຍາກ ແລ້ວກໍມັນເປັນເຄືອເດີທຸກຄົນ. ມັນບໍ່ໄດ້ເປັນຕົ້ນເນາະ ມັນເປັນເຄືອ ແລ້ວກະຂ້າງໃນຂອງມັນຈະມີແບບວ່ານ້ຳມັນຫຼາຍຫັ້ນນະ. ນ້ຳມັນໂຕຢູ່ໃນແກ່ນຂອງມັນຫັ້ນນະ ເຂົາບອກວ່າເປັນດີຕໍ່ສຸຂະພາບເນາະ ເປັນສະໝຸນໄພຊັ້ນດີເລີຍ. ກໍເລີຍວ່າເຂົາເຈົ້າເອົາໄປກິນເນາະ ມັນແພງ. ດຽວເຮົາຊິລອງສະກັດນ້ຳມັນຈາກຕົວນີ້ເບິ່ງເນາະ ໝາກຕົວນີ້ເບິ່ງເນາະ. ຂ້າບໍ່ແນ່ໃຈວ່າມັນເອີ້ນຊື່ໝາກແມ່ນຫຍັງຫັ້ນນະ. ໂອ້ຍ ຕົກລະ ພຸ້ນ ຕົກໜ້ອຍໜຶ່ງລະ. ຂຶ້ນໄປເອົາອີກ. ຕອນນີ້ຕົກໜ້ອຍໜຶ່ງລະ ຍັງອີກສອງສາມໜ່ວຍ. ໂອ້ ອາດຈະຄືແທ້. ເຮົາຊິໃຫ້ເບິ່ງໃບຂອງມັນເດີ ລັກສະນະໃບຂອງມັນກໍປະມານນີ້. ເອີຍ ນີ້ ໃບຂອງມັນເນາະ ເປັນເຄືອ ເປັນເຄືອປະມານນີ້ ຢູ່ທາງຫຼັງຂອງອັນນີ້ ຫຼານນີ້. 这个卡样啊，这个卡样的啊。如果你是行啊。 ມັນຕົກໄປໜ້ອຍໜຶ່ງແລ້ວ ດຽວຂ້ອຍໄປເກັບ. ໂອ້ຍ ທຳໄມເຖິງໄດ້ຂາດອ່າງຈັ່ງຊີ້ນີ້? ໂອ້ຍ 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 ໂອ້ຍ. ແຕ່ລະປີ ແຕ່ລະປີມັນເປັນໝາກເນາະ ແລ້ວກໍເຄືອທີ່ມັນເປັນໝາກມັນກໍຊິຕາຍໄປ ແລ້ວກໍຊິອອກໃໝ່ ປະມານນັ້ນນະ. ໂອ້ຍ ຢູ່ເທິງ ຢູ່ເທິງ ຫຼານຍັງບໍ່ເຫັນ. ທຸກຄົນ ໃຫຍ່ຕາ. ດຽວຕ້ອງອອກໄປ ກໍສັງເກດເບິ່ງກັນ ໜ້າຈະມີອີກສອງໜ່ວຍສາມໜ່ວຍນະ ສອງໜ່ວຍ. ນີ້ໆໆໆໆ. ຄ່ອນຂ້າງສູງ. ນີ້ແຫຼະຂອງຫາຍາກທຸກຄົນເອີຍ ເປັນສະໝຸນໄພຊັ້ນດີເລີຍເດີ. ມັນຈະອອກມັນໆ ຄ້າຍຄືຖົ່ວດິນ ແຕ່ວ່າມັນຈະແຊບກວ່າ ແລ້ວກໍມັນຈະມີລົດຊາດຄ້າຍໆຄື ແມ່ນຫຍັງກໍ ໝາກພະເຈົ້າຫ້າອົງຫັ້ນນະ ຫ້າພະອົງຫັ້ນນະ ຄ້າຍໆກັນເລີຍ. ແຕ່ວ່າໂຕນີ້ລົດຊາດຂອງມັນຈະແຊບກວ່າ ແລ້ວກໍນ້ຳມັນຂອງມັນຈະຫຼາຍກວ່າ ສາມາດໄປສະກັດນ້ຳມັນຂອງມັນອອກມານະ ເຮັດຢາໄດ້ເດີ. ໂຕນີ້ເຮົາຍັງບໍ່ເຄີຍລອງເທື່ອ ເຂົາເວົ້າເນາະ ຄົນຈີນເຂົາເວົ້າ. ດຽວຊິລອງໄປເບິ່ງກ່ອນ. ຂຶ້ນໄປ. ຕອນນີ້ຫຼານກຳລັງໄປເກັບມາແລ້ວ. ເອົາປະມານສີ່ໜ່ວຍ. ນີ້ ມາພຸ້ນ. ໂຕນີ້ຮູ້ສຶກວ່າມັນຢາກນ້ອຍໜ້ອຍໜຶ່ງ, ປົກກະຕິມັນຈະໃຫຍ່ເນາະ, ແຕ່ວ່າໂຕນີ້ຮູ້ສຶກວ່າໝາກນ້ອຍ, ໜ້າຈະເປັນຂອງປີກາຍນີ້ນະ, ເຄືອທີ່ມັນອອກປີກາຍນີ້ເນາະ. ໂອ້ ສີ່ໜ່ວຍ. ໂອ້ຍ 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 ຮຽບຮ້ອຍ. ໄປເກັບອີກ. ນີ້ໄດ້ມາແລ້ວ. ນີ້ ອັນນີ້ຄືວ່ານ້ອຍໆຢູ່ເດີ, ບໍ່ໃຫຍ່ປານໃດ, ແຕ່ວ່າປົກກະຕິມັນຈະໃຫຍ່ເນາະ, ຄືຄ້າຍໆຄືໝາກນ້ຳເຕົ້າເລີຍ. ໂອ້ໂຫ ຂອງດີນີ້. ໂຕນີ້ເນາະ ມັນຫຸ້ມຫໍ່ຫຼາຍໆຊັ້ນເຫຼືອເກີນ, ຄ່ອນຂ້າງກິນຍາກ, ຄ່ອນຂ້າງກິນຍາກເດີທຸກຄົນເດີ. ນີ້ຄືໝາກໄມ້ວິເສດ, ບໍ່ຮູ້ຊື່ຂອງມັນ. ໝາກໄມ້ ຜົນລະໄມ້ປ່າຊະນິດໜຶ່ງທີ່ມີລາຄາແພງເດີ. ຖາມວ່າຜູ້ໃດຮັບຊື້? ຄົນຈີນເຂົາຮັບຊື້ເນາະ, ທຸກປີເຂົາຮັບຊື້ຕະຫຼອດ, ແຕ່ວ່າມັນບໍ່ມີຂາຍໃຫ້ເຂົາເນາະ, ບັນຫານະ. ສີ່ໜ່ວຍເຕັມໆ. ໂອ້ ຂອງແທ້ ຂອງແທ້ ຂອງແທ້. ດຽວຊິແກະຂ້າງໃນຂອງມັນອອກ. ບໍ່ເປ້ໄປແບບນີ້, ມັນເປ້ໄປ ມັນຄ່ອນຂ້າງໜັກ. ຕ້ອງແກະເອົາ ແລ້ວກໍມີໜຶ່ງ ສອງ ສາມ ສີ່ຊັ້ນພຸ້ນນະ ກວ່າຊິເຖິງຂ້າງໃນຂອງມັນເນາະ. ສາມາດກິນໄດ້ ມັນມີຮອດສີ່ຊັ້ນ. ໂຕນີ້ເດ້ ເປືອກມັນເດ້ ແລ້ວກໍຍັງມີໂຕອ່ອນໜ້ອຍໜຶ່ງ ກໍຄືແຕງໂມ ແລ້ວກໍເຂົ້າໄປແກ່ນຂອງມັນ ມັນຈະແຂງໆ ແລ້ວກໍແກະອອກ. ນີ້ປະມານນີ້ທຸກຄົນ. ທຸກຄົນ ຕອນນີ້ເຮົາກໍຊິພາເອົາແກ່ນຂອງມັນກັບໄປເນາະ. ດຽວເຮົາຊິເຮັດເມນູແມ່ນຫຍັງ ເຮົາຕ້ອງຕິດຕາມຕໍ່ໄປ. ເອົາກ້ອງລົງມາພີ້ ນີ້. ໂອ້ ນີ້ເບິ່ງແມ ມັນມີເປືອກ ກໍມີໂຕນີ້ຄືສົ້ມໂອເດ້. ໂຕທີ່ກິນໄດ້ຕ້ອງແມ່ນຢູ່ຂ້າງໃນພຸ້ນ. ເກັບແບບຫຸ້ມຫໍ່ໄວ້ຢ່າງດີເລີຍ, ທຳມະຊາດສ້າງອອກມາແຕ່ລະປີ ແຕ່ລະປີ. ບາງປີກະໂຕໜູ ໂຕຮອກກິນຫຼາຍ ມັນກະບໍ່ໄດ້ນະ, ບໍ່ໄດ້ ບໍ່ທັນຊ້ຳ. ເລີ່ມລະ ເລີ່ມເຫັນລະ. ໂອ້ ມັນເປັນ ຊິວ່າຈັ່ງໃດນີ້ ມັນເປັນລູກ ເປັນລູກເດ້ ແຂງໆ. ນີ້ເລີ່ມແລ້ວ ນີ້ເຫັນບໍ່ ມັນເປັນປ່ຽງ ເປັນປ່ຽງນະ. ນີ້ ອັນນີ້ກໍມີສອງອັນເນາະ ມັນຈະມີສອງອັນໄດ້ຢູ່ໃນນີ້ນະ. ນີ້ຄືທຳມະຊາດສ້າງມາ ນີ້ເຫັນບໍ່ ຢູ່ຂ້າງໃນຂອງມັນນີ້ຈະມີສອງອັນເນາະ. ດຽວໜ້າຕາຂອງມັນຈະເປັນຈັ່ງໃດເນາະ ລອງຕິດຕາມຕໍ່ໆໄປທຸກຄົນ. ດຽວຊິໄປເຮັດເມນູ ຊິໄປສະກັດນ້ຳມັນເບິ່ງກ່ອນ. ຍັງບໍ່ເຄີຍທົດລອງເທື່ອ ແຕ່ວ່າຄົນຈີນເຂົາເລົ່າໃຫ້ຟັງເນາະ. ຈະຊິໄດ້ບໍ່ ລອງເບິ່ງເນາະ. ຕິດຕາມໄວ້ເດີ. ຂ້າງໃນຂອງມັນນີ້ມີສອງອັນ ໄປເຜົາໄຟກ່ອນ ກວ່າຊິໄດ້ກິນກໍ ໂອ້ ພິຖີພິຖັນເຫຼືອເກີນ ຫຼາຍຂັ້ນຕອນ. ອັນນີ້ເອົາໄປເຜົາໄຟແລ້ວກໍຈຶ່ງໄປທັບໆອອກ ບໍ່ແມ່ນໃຫ້ແກະຍາກ. ຂອງດີຈາກປ່າອາເມຊອນລາວເດີນີ້ເດີ. ຖ້າຜູ້ໃດເດີນປ່າເນາະ ໜ້າຈະເຄີຍເຫັນຊ່ວງລະດູນີ້ແຫຼະ ມັນຈະມີ. ແລ້ວກໍລັກສະນະຂອງໃບມັນກະປະມານຢ່າງທີ່ຂ້ອຍບອກໄປນະ ປະມານນັ້ນແຫຼະ ຄ້າຍໆຄືໃບແມ່ນຫຍັງ ໃບພູບໍ? ເປັນເຄືອ ບໍ່ແມ່ນຕົ້ນເດີ ມັນເປັນເຄືອເນາະ ແຕ່ວ່າມັນເກາະຕາມຕົ້ນໄມ້ສູງໆ ຕາມຫ້ວຍ ຕາມລຳທານ ມັນອາດຈະມີ. ນີ້ທຸກຄົນ ໂອ້ ໂຕນີ້ສຸກແລ້ວ ຖ້າເວລາສຸກມາແກະງ່າຍຄືກັນ. ນີ້ ໂອ້ ນີ້ຫຼັງຈາກທີ່ເຮົາປອກເປືອກອອກມາແລ້ວເນາະ ໜ້າຕາລັກສະນະຂອງມັນກໍປະມານນີ້ເດີ. ເບິ່ງໄປເບິ່ງມາກໍຄ້າຍໆຄືຂອງຫຼິ້ນເດັກນ້ອຍຄືກັນເດ້ນີ້ ເຫັນບໍ່? ໂຕນີ້ຄືແກະອອກມາເປັນລູກແລ້ວ. ນີ້ ໂອເຄທຸກຄົນ ນີ້ ຂອງດີເດີ ນີ້ຄືຂອງດີ ຂອງຫາຍາກເນາະ. ຄັນວ່າພື້ນທີ່ທີ່ມີມັນກໍມີເນາະ ແຕ່ວ່າມັນຊິບໍ່ຫຼາຍ ມັນຊິຢູ່ຕາມປ່າເລິກໆ ຫຼືວ່າຊິຢູ່ຕາມປ່າແບບນີ້ແຫຼະທຸກຄົນ. ແລ້ວກໍມັນຈະເປັນເຄືອເນາະ ສ່ວນຫຼາຍມັນຈະຂຶ້ນຕາມຕົ້ນໄມ້ສູງໆເນາະ ເປັນເຄືອຍາວໆໄປ ແຕ່ລະປີມັນອອກໃໝ່ ອອກໃໝ່ຕະຫຼອດ ນີ້ທຸກຄົນ. ແລ້ວກໍເວລາມັນຫຼົ່ນລົງມາເນາະ ເວລາມັນເນົ່າມັນເປື່ອຍໝົດແລ້ວກໍມັນກໍຊິອອກມາເປັນແກ່ນຈັ່ງນີ້ ລົງໄປແລ້ວກໍມັນກໍຊິອອກ ອັນນີ້ໄປປຸກໄດ້ເລີຍນີ້ນະ ມັນກໍຊິອອກເດ້ ຂຶ້ນເນາະ ມັນຂຶ້ນຕາມນີ້ເນາະ ປີໜຶ່ງ ປີໜຶ່ງ. ໂອເຄທຸກຄົນ ປະມານນີ້ເດີທຸກຄົນເດີ. ນີ້ດຽວເຈີກັນ ເຈີກັນຕອນເຮັດອາຫານ ວ່າເຮົາຊິເຮັດເມນູແມ່ນຫຍັງ. ເຮົາຄິດວ່າຊິໄປສະກັດເປັນນ້ຳມັນໄວ້ກ່ອນເນາະ ເປັນເຮັດຢາແລ້ວກໍກິນເນາະ ເປັນສະໝຸນໄພຊັ້ນດີເລີຍ. ໂອເຄ ອັນນີ້ຄືການຫາ ແບບວ່າຜົນລະໄມ້ປ່າຊັ້ນເລີດເລີຍເນາະ ເປັນຜົນລະໄມ້ປ່າລາຄານັບລ້ານ ລ້ານກີບ. ອັນນີ້ປີກາຍ 500,000 ປີນີ້ນັບຮອດລ້ານໜຶ່ງລະ ລ້ານກີບເດີ ໂຕນີ້ເດີເນາະ ຂອງຫາຍາກເນາະທຸກຄົນເນາະ. ຜູ້ໃດບໍ່ເຄີຍກິນເນາະ ຜູ້ໃດບໍ່ເຄີຍລອງເນາະ ທົດລອງໄປຫາໄດ້ ບ້ານຂອງທ່ານອາດຈະມີເນາະ ຕາມລຳທານ ຕາມພູເຂົາແບບນີ້ໜ້າຈະມີເນາະ. ມັນເປັນເຄືອຢ່າງທີ່ລັກສະນະຂ້ອຍຖ່າຍໃຫ້ເບິ່ງແລ້ວເນາະ. ໂອເຄ ໄວ້ເຈີກັນໃນຄລິບໜ້າທຸກຄົນ. ຄລິບນີ້ໄປກ່ອນ ສະບາຍດີ.